ເອົາ ສະບາຍດີເນາະ ພົບກັບຂ້າພະເຈົ້າອີກແລ້ວ ໜ່ວຍແກ້ວ ວົງສັກດາເນາະ. ອັນນີ້ກະຂ້າພະເຈົ້າຊິມາຣີວິວເລື່ອງເວັບການລົງທຶນເນາະ ການລົງທຶນກ່ຽວກັບສະກຸນເງິນບິດຄອຍເນາະ ກັບບໍລິສັດ FX Trading ເນາະ. ມື້ນີ້ເຮົາກະຊິມາເບິ່ງເນາະວ່າຂ້າພະເຈົ້າໄດ້ລົງທຶນກັບບໍລິສັດ FX ນີ້ມາກະໄດ້ປະມານ 73 ມື້ເນາະ 73 ມື້ ໂດຍເງິນລົງທຶນ 100 ໂດລາເນາະ. 73 ມື້ ໄດ້ເງິນປັນຜົນມາຢູ່ປະມານ 96 ໂດລາເນາະ 96 ຫຼຽນ. ຍັງອີກສີ່ຫຼຽນເນາະ ກໍໄດ້ທຶນຄືນແລ້ວ. ໃຊ້ເວລາໄປ 73 ມື້ເນາະ ປ້າ ຖືວ່າດົນສົມຄວນເຕີບເນາະ ເພາະວ່າຂ້າພະເຈົ້າເຮັດບໍ່ໄດ້ແນະນຳໃຜນະ ເຮັດຄົນດຽວ ລົງທຶນຄົນດຽວ ບໍ່ໄດ້ແນະນຳ. ຖ້າວ່າເຮົາຊວນຄົນມັນກະຊິໄດ້ໄວກວ່ານີ້ເນາະ ມັນກະຊິບໍ່ລໍຮອດ 200 ມື້ຄືຂ້າພະເຈົ້າເນາະ. ໂຕນີ້ກະມີບັດ 100 ເນາະ ມີບັດ 100 ເອົາ ຂ້າພະເຈົ້າບັດ 100 100 ບັດ 100 ໂດລາ. ເຮົາຊິມາເບິ່ງກຳໄລປັນຜົນຂອງບໍລິສັດ FX ຈ່າຍຮອບແຕ່ລະມື້ເນາະ ຈ່າຍຕາມວັນເຮັດວຽກເນາະ ຈັນຫາສຸກເນາະ ເສົາອາທິດເພິ່ນບໍ່ຈ່າຍເນາະ ເພິ່ນເອົາເຂົ້າບໍລິສັດເພິ່ນເອງ. ເນັດມັນຢາກຊ້າໜ້ອຍໜຶ່ງເນາະ ເພາະວ່າຂ້າພະເຈົ້າໃຊ້ເນັດເບີຫຼັກ 7 ເນັດອັນລິມິເຕັດ ມັນກໍເລີຍຊ້າໜ້ອຍໜຶ່ງ. ກໍອົດໃຈເບິ່ງໄປນຳກັນເນາະ. ເນາະ ນີ້ກໍຈະເປັນການປັນຜົນຂອງເພິ່ນເນາະ ທີ່ວ່າເພິ່ນຈ່າຍໃຫ້ເຮົາຈັນຫາສຸກເນາະ ກໍຊິໄດ້ຢູ່ປະມານນີ້ແຫຼະ ມື້ຫຼາຍມື້ໜ້ອຍກໍແລ້ວແຕ່ກຳໄລຂອງເພິ່ນແຕ່ລະມື້ເນາະ. ຄືມື້ຄືນນີ້ເນາະ ວັນທີ 22 ໄດ້ປະມານ ໄດ້ 1 ຫຼຽນເນາະ ມື້ກ່ອນນະ 1.5 ມື້ກ່ອນນະກະ 1.29 1.44 1.3 1.26 1.63 ເນາະ ໂດຍປະມານນີ້ເນາະ ໄລ່ສະເລ່ຍປະມານນີ້ ໄດ້ປະມານ 1.5 ເນາະ ແຕ່ລະມື້ ໄລ່ສະເລ່ຍໃສ່ກັນໄດ້ປະມານ 1.5 1.2 ແຕ່ລະມື້. ອັນນີ້ກະເຮົາຊິມາເບິ່ງໂຕນີ້ອີກເນາະ ຊິມາເບິ່ງຫຍັງອີກເນາະ ເບິ່ງການຖອນເນາະ ເບິ່ງປະຫວັດການຖອນ. ເອົາເນາະ ອັນນີ້ກໍຊິເປັນການຖອນເນາະ ປະຫວັດການຖອນຂອງຂ້າພະເຈົ້າເນາະ ຈະຖອນໄປວັນທີ 8 ເດືອນ 4 ເນາະ ວັນທີ 8 ເດືອນ 4 2019 ເນາະ ຖອນໂຕນີ້ແຫຼະເນາະ ຖອນໄປ 50 ຫຼຽນເນາະ 50 ໂດລາເນາະ. ຕອນນີ້ເງິນກໍເຂົ້າຮຽບຮ້ອຍແລ້ວ ຂ້າພະເຈົ້າກໍຍັງເກັບໄວ້ຢູ່ເນາະ ເອົາໄວ້ອັບພອດເປັນ 300 ເນາະ ລໍເງິນຕອນນີ້ໃຫ້ມັນຮອດກ່ອນ ແລ້ວເຈົ້າກໍເອົາ ແລ້ວກໍຄືຊິມີແຕ່ສ່ຳແບບນີ້ແຫຼະເນາະ ສຳລັບເວັບລົງທຶນ ເພາະວ່າຂ້າພະເຈົ້າກໍບໍ່ຢາກເວົ້າຍາວ ເພາະວ່າໃຊ້ເວລາດົນເນາະ ແລ້ວກໍຍັງຊິມີຄລິບຕໍ່ໄປຂອງຂ້າພະເຈົ້າ ກໍຊິໄດ້ມາເບິ່ງວ່າບໍລິສັດມີທີ່ຕັ້ງຢູ່ໃສ ຫຼືວ່າມີນັກເທຣດ ຫຼືມີຫຸ່ນຍົນເທຣດຫັ້ນນະ ແລ້ວກະນັ້ນກະຝາກຕິດຕາມຂ້າພະເຈົ້າເດີ ແລ້ວກະຖ້າຕິດຕາມຄລິບຕໍ່ໄປຂອງຂ້າພະເຈົ້າເນາະ.